ເວີຍ. ວ່າແທ້ວະນີ້ ຂອບໃຈ. ອ້າຍວ່າດອກຈຳປາພີ້ນະ. ຫຶ ດອກຈຳປາ ອ້າຍນິລັນ. ທັງສອງພາມາໄດ້ຈັກວັນລະອ້າຍ? ກໍຖືວ່າຄົບເກົ້າວັນແລ້ວເດ້. ອ່ະ ເກົ້າວັນ. ດຽວຊິຈັບໃຫ້. ຖ້າເຮົາສົມພາແລ້ວນີ້ກໍກັບໄປບ້ານເນາະ ເຫຼືອແຕ່ສະເໝີສະມາພໍ່ແມ່ຂອງນ້ອງ. ພິມຄິດວ່າພໍ່ແມ່ກໍຄົງຈະຢູ່ບ້ານ ໝູ່ໆກໍຢູ່ຫັ້ນ. ອໍ ປານນີ້ມາແລ້ວຕິບໍ? ເນາະ. ເຂົາບອກມາແຕ່ດົນ ເຮົາບໍ່ມາ ມາສວຍ ເຮົາກໍເລີຍມາສົມພາສອງຄົນຊະ. ແລະເນື່ອງໃນໂອກາດປີໃໝ່ຟ້າໃໝ່ນີ້ ພວກລູກທັງສອງກໍຂໍສົມມາພໍ່ສົມມາແມ່ ຂໍໃຫ້ພໍ່ແມ່ຈົ່ງມີສຸຂະພາບເຂັ້ມແຂງ ມີຄວາມສຸກໃນຊີວິດ ແລະເປັນຮົ່ມໂພຮົ່ມໄຊໃຫ້ກັບພວກລູກຕະຫຼອດໄປເດີ້. ຂໍພອນໃຫ້ແມ່ຈົ່ງມີສຸຂະພາບເຂັ້ມແຂງເດີ້ ຂໍໃຫ້ແມ່ມີແຕ່ຄວາມສຸກກາຍສະບາຍໃຈຕະຫຼອດປີໃໝ່ນີ້ເດີ້. ພິມ ເບິ່ງແມ ເປື້ອນເບິດແລ້ວນີ້ ບໍ່ໄດ້ໄປຫຼິ້ນຊ້ຳ ຍັງບໍ່ໄດ້ໄປຫຼິ້ນເທື່ອ. ພິມຢອກໜ້ອຍດຽວໜຶ່ງ. ອຸ້ຍ ອ້າຍນິລັນກໍໄດ້ເນາະ. ໃສ່ລະ ໝູ່ເຮົາໄປໃສເບິດລະ? ເອີ ນັ້ນໆໆໆ ເຫັນແລ້ວ. ໄປໆໆ. ເຮີ້ຍ ດຽວ ໂທມາແລ້ວລະຫວາ? ແລ້ວ ເປັນຫຍັງນັ້ນບໍ່ຖ້າກັນແດ່? ໂອ້ຍ. ເອົ້າ. ງາມເນາະ ແຮ່ງນັບມື້ນັບງາມຂຶ້ນກວ່າເກົ່າຊ້ຳ. ແລ້ວໂຕຮູ້ບໍ່ວ່າຢູ່ສະຖານທີ່ແຫ່ງນີ້ນະ ເປັນສູນລວມຈິດໃຈຂອງຄົນລາວເລີຍເດ້. ເພາະວ່າຢູ່ທາດຫຼວງນີ້ກະຖືວ່າເປັນສັນຍະລັກຂອງປະເທດລາວອີກບ່ອນໜຶ່ງເລີຍ. ດັ່ງທີ່ວ່າແຂກໄປໄທມາ ຖ້າວ່າຜູ້ໃດບໍ່ໄດ້ມາເຫັນພະທາດຫຼວງວຽງຈັນ ກໍບໍ່ໄດ້ມາທີ່ປະເທດລາວຂອງເຮົາ ແມ່ນບໍ່? ແມ່ນແລ້ວ. ແຕ່ວ່າເມື່ອກີ້ອະທິຖານຫຍັງ? ບໍ່ບອກ ບອກກໍບໍ່ສັກສິດແຫຼະເນາະ. ບອກແນວໜຶ່ງບໍ່ໄດ້ຫວາ? ນີ້ກໍເຈົ້າບອກວ່າ ຖ້າວ່າເຮົາອະທິຖານຫຍັງ ຖ້າວ່າເຮົາໄປບອກໃຜ ດຽວມັນຊິບໍ່ເປັນຈິງເດ້. ແມ່ນແທ້ ເຮົາອະທິຖານຫຍັງໄປ ບອກຈະບໍ່ເປັນຈິງ ຄືຂ້ອຍອະທິຖານ ຂ້ອຍຂໍໃຫ້ເສັງໄດ້ທຶນໄປຕ່າງປະເທດນີ້ ຂ້ອຍກໍຈະບໍ່ເວົ້າ ເພື່ອໃຫ້ມັນເປັນຄວາມຈິງ. ໂອ້ ໂຕບໍ່ໄດ້ ໂຕກໍຊົງຊິບໍ່ໄດ້ນັ້ນແຫຼະ. ເວົ້າແລ້ວກໍ ບໍ່ໄດ້ໄປລະ ເສຍໃຈຫຼາຍ. ເລື່ອງ ເລື່ອງໄປຕ່າງປະເທດມາລະ ເຮົາໄປເສັງເບິດທຸກຄົນ ຕິດແຕ່ເພິ່ນຜູ້ດຽວນີ້ນະ. ຈັ່ງຊັ້ນເດີ. ເພິ່ນເກັ່ງຜູ້ດຽວເດ້. ໂອ້ຍ ເຮົາບໍ່ຢາກເວົ້າ ເສັງຊື່ໆ ເຮົານະ ຊ້ຳຊິເສັງ ໄປເສັງມາສາມໂຄງການ ເອີ ຕົກເບິດ. ແລ້ວຊິເວົ້າມາເຮັດຫຍັງ? ດຽວໆ ເຮົາບໍ່ຢາກໄດ້ຊື່ໆ ບໍ່ຢາກເສັງມັນໄດ້ຊື່ໆ ຄັນເສັງໄດ້ ລາວກໍບໍ່ໄດ້ໄປຕົວະ ເສຍສະຫຼະເພື່ອໝູ່ເພື່ອຄູ່ ເພື່ອຄົນຂີ້ໂມ້. ຂອບໃຈເພິ່ນແດ່. ການມາຄັ້ງນີ້ນະ ເປັນການລ້ຽງສົ່ງຂອງພິມເລີຍ ທີ່ວ່າຊິໄດ້ໄປຕ່າງປະເທດແລ້ວ. ເອີ ກໍແມ່ນເດ້ເນາະ. ເຖິງວ່າເຮົາໄປຢູ່ບ່ອນໃດນະ ເຮົາກໍຄົງຈະລືມເມືອງລາວບໍ່ໄດ້ ແລະ ມື້ນີ້ເຮົາກໍຢາກໃຫ້ໝູ່ໆຫຼາຍຄົນນີ້ພາກັນ ກັນນີ້ ໄປທ່ຽວແລ້ວໄປນຳກັນຫຼາຍໆຄົນນີ້ແຫຼະເນາະ. ເຢ້. ອີລັນນີ້ ຄັນໄປຮອດແຄມຂອງນີ້ ໂຕຕ້ອງລ້ຽງທຸກຊີ້ນເຮົາເບິດທຸກຄົນເດ້. ເອົາບໍ່ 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 ພິມກໍວ່ານິລັນຕ້ອງລ້ຽງ ໃຈໃຫຍ່ນະ ມື້ນີ້ ໄປແຄມຂອງ ໄປແຄມຂອງ ໃຈໃຫຍ່ທັງທີ ເອົາລ້ຽງລູກຊີ້ນເລີຍ. ຈັກຈານ ຮະ ຈານດຽວເນາະ. ໂອເຄ ໄປ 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 ໄປເນາ ງາມບໍ່? ເພື່ອນ ເພື່ອນແມ່ນ້ຳຂອງ ນ້ຳຂອງລົງ ຕາຍ. ໄດ້ຕອນນີ້ທີ່ນ້ອງ ໂອ້ຍ ຫາກະມາຮ້ອນ ກັບພັກຜ່ອນກ່ອນ ແລ້ວຈະໄປກິນໄປໄດ້ຕົວະ. ເຈົ້າມີຫຍັງຊິເວົ້າກັບໂຕ ຖາມຟັງເດີ. ຂ້ອຍຮັກເບິ່ງເລີຍ ແຕ່ຂ້ອຍຮັກຫຼາຍກວ່າ. ຮັລໂຫຼ ຮັລໂຫຼ ສະບາຍດີແມ່ How are you ແມ່ ປີໃໝ່ລາວນີ້ ລູກຢາກກັບບ້ານ ໃຫ້ລູກກັບແທ້ຫວາ ແທ້ຫວາແມ່ ພິມຈະກັບບ້ານຫາແມ່ໄດ໋. Yes ໂດຍ ຂອບໃຈ ຂອບໃຈ ໂດຍ ໂດຍ ໂຊກດີເດີແມ່ເດີ ພິມຊິລອງໂທໄປຈອງປີ້ຍົນເບິ່ງ ເປັນຈັ່ງໃດແລ້ວພິມຊິໂທຫາເດີ. ໂດຍ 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 ແມ່ ພິມຄິດຮອດແມ່ ຮັກແມ່ເດີ. ໂດຍ ໂດຍ ບາຍບາຍ ໂດຍ ໂດຍ. ນານແທ້ຫວາ. ໂອ້ ສະບາຍດີເອື້ອຍແອ ສະບາຍດີ. ອັນນີ້ແມ່ນເອື້ອຍແອບໍ່ເນາະ? ໂດຍ ໂດຍ ເອື້ອຍແອ ພິມນະ. ໂດຍ ພິມຢາກກັບບ້ານ ຢາກໃຫ້ເອື້ອຍແອຊ່ວຍຕິດຕໍ່ປີ້ຍົນໃຫ້ພິມແດ່ໄດ້ບໍ່? ເພາະວ່າພິມບໍ່ຮູ້ວ່າຊິໄປຕິດຕໍ່ຢູ່ໃສ ພິມຢາກກັບບ້ານຫັ້ນນະ. ຫວາ? ຮະ? ວັນທີ 12 ທິດໜ້ານີ້ຕົວະ 12 ເດືອນ 4 ແມ່ເວົ້າແທ້ບັດນີ້ ແທ້ຫວາ? Yes ພິມດີໃຈ ພິມດີໃຈ. ໂດຍ ໂດຍ ຝາກເອື້ອຍແອເບິ່ງໃຫ້ແດ່ເດີ. ໂດຍ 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 ຂອບໃຈຫຼາຍໆເອື້ອຍແອ. ໂດຍ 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 ໂຊກດີເດີ. ໂດຍ ໂດຍ ຂໍອະນຸຍາດ ໂດຍ. ໂອ້ຍ ດີໃຈເດ້ແມ່ ພິມຈະກັບບ້ານແລ້ວ. ຄິດຮອດແມ່ ຄິດຮອດອ້າຍນິລັນ ຄິດຮອດໝູ່ທຸກຄົນເລີຍ. ເຢ້ ດີໃຈ ດີໃຈ. ແມ່ນຢູ່ແສນໄກສຸດແດນດິນໄກ.